ພີ່ນ້ອງເນາະ ວ່າຊິເອົານ້ອງແຕ້ເຂົ້າຫ້ອງຜ່າຕັດແລ້ວ ແຕ່ວ່າຍັງຂາດເລືອດຢູ່ພີ່ນ້ອງເອີຍ. ກຳລັງບ່າວນິວທັກຫາໝູ່ຫາຄູ່ເນາະພີ່ນ້ອງເນາະ ທີ່ວ່າຢູ່ໃນຫ້ອງການເລືອດ ຫຼືວ່ານັ້ນນີ້ຫັ້ນແຫຼະພີ່ນ້ອງເອີຍ ທັກຫາໝູ່ຫາຄູ່ບ່າວນິວເອງນີ້ແຫຼະ ໃຫ້ເພິ່ນເອົາເລືອດມາໃຫ້ເນາະ. ຖືວ່າມີແລ້ວເລືອດນະພີ່ນ້ອງເອີຍ ເລືອດກຣຸບ A ເນາະພີ່ນ້ອງເນາະ ມີແລ້ວ ທາງໝູ່ບ່າວນິວແລ່ນໃຫ້ແລ້ວເນາະ. ຖືວ່າຂອບມຸກຂອບໃຈທາງໝູ່. ນ້ອງຕ້າໂທມາເມື່ອກີ້ນີ້. ໂອ້. ວ່ານ້ອງບອຍໄປແລ່ນເລື່ອງພຸ້ນນະ ອັງຄານໜ້າຈັ່ງຊິໄດ້ຜ່າຕັດ. ໂອ້ ແຕ່ວ່າທາງບ່າວນິວກັບບ່າວຍາວເຂົ້າຫ້ອງສ່ວນໂຕກັບທ່ານໝໍໃຫຍ່ແລ້ວພີ່ນ້ອງເອີຍ. ຖືວ່າຈັກໜ້ອຍນີ້ແຫຼະ ທາງບ່າວນິວກໍແລ່ນເອົາເລືອດຢູ່ ຕຽມເອົາມາໃສ່ນະພີ່ນ້ອງເນາະ. ຕອນນີ້ລະມີແຕ່ລໍເລືອດ. ໂດຍ. ກໍລໍເວລາທີ່ເພິ່ນທີ່ພັກ ເຂົ້າການ. ໂດຍ. ເພິ່ນກຳລັງກິນເຂົ້າຢູ່ ຕອນບ່າວນິວເຂົ້າໄປກໍໄດ້. ເລືອດກໍບໍ່ໄດ້ລໍດອກ ມີແຕ່ລໍເພິ່ນຂຶ້ນຂຽງ. ໂດຍ. ເລືອດກັບບ່າວນິວນີ້ແຫຼະ ກັບບ່າວຍາວແຫຼະ ຊິຈວດໄປເອົາເອງເລີຍພີ່ນ້ອງເອີຍ ຢູ່ສູນເລືອດກາແດງມັນພຸ້ນແຫຼະ. ສູ້ໆເດີ ກໍວ່າຊັ້ນແຫຼະ. ເປັນກຳລັງໃຈໃຫ້. ມັກເຮົາຢູ່ບໍ່? ຮະ? ແພງເຮົາບໍ່? ແພງຊິຢູ່ນຳປານນີ້ເນາະ. ແມ່ນ. ມາປະເມື່ອແຕ່ເຫິງແລ້ວຕິ ເຂົາບໍ່ແພງຕິ. ຊິສູ້ເພື່ອເຈົ້າເດີ. ຫອມແກ້ມ. ໂອ້ຍ ສາດວ່າເນາະ. ໂອ້ຍ ໂອເຄແລ້ວ ນ້ຳຕາຈະຈ້ຳໜ່ວຍ. ຕາຍ ອັນນີ້ຊຶກ. ນ້ອງເພິ່ນກໍມີຄົນຍ້ອງມາຫຼາຍຢູ່. ແມ່ນຫັ້ນແຫຼະ ແມ່ນ ເພິ່ນວ່າ ຮັລໂຫຼ. ພີ່ນ້ອງເອີຍເນາະ ເປີດຄລິບເປີດພາບມາໃນມື້ນີ້ ພີ່ນ້ອງເອີຍເນາະ ຢູ່ໂຮງຮ່ຳໂຮງໝໍເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ. ເນາະ ກຳລັງມາຮອດ ບາດນີ້ກໍໄດ້ເນາະ ມາຮອດຕອນບ່າຍໆ ພີ່ນ້ອງເອີຍ ຍັງບໍ່ຮອດດອກ 11 ໂມງ ພີ່ນ້ອງເອີຍເນາະ. ເດີນທາງມາກັບບ່າວຍາວສອງຄົນເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍ. ມື້ນີ້ເປັນມື້ທາງທ່ານໝໍເພິ່ນໂທມານະພີ່ນ້ອງເນາະ ວ່າຊິເອົານ້ອງແຕ້ເຂົ້າຫ້ອງຜ່າຕັດແລ້ວ ແຕ່ວ່າຍັງຂາດເລືອດຢູ່ພີ່ນ້ອງເອີຍ. ກຳລັງບ່າວນິວທັກຫາໝູ່ຫາຄູ່ເນາະພີ່ນ້ອງເນາະ ທີ່ວ່າຢູ່ໃນຫ້ອງການເລືອດ ຫຼືວ່ານັ້ນນີ້ຫັ້ນແຫຼະພີ່ນ້ອງເອີຍ ທັກຫາໝູ່ຫາຄູ່ບ່າວນິວເອງນີ້ແຫຼະ ໃຫ້ເພິ່ນເອົາເລືອດມາໃຫ້ເນາະ. ຖືວ່າມີແລ້ວເລືອດນະພີ່ນ້ອງເອີຍ ເລືອດກຣຸບ A ເນາະພີ່ນ້ອງເນາະ ມີແລ້ວ ທາງໝູ່ບ່າວນິວແລ່ນໃຫ້ແລ້ວເນາະ. ຖືວ່າຂອບມຸກຂອບໃຈທາງໝູ່ບ່າວນິວຫຼາຍໆເດີເນາະ ທີ່ແລ່ນໃຫ້ ແລ່ນຊ່ວຍກັນເນາະພີ່ນ້ອງເນາະ ຮ່ວມກັນທຳບຸນເນາະພີ່ນ້ອງເນາະ. ເອົາ ກ່ອນອື່ນນັ້ນ ບ່າວນິວກໍຂໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງເດີເນາະ ໝົດທຸກຜູ້ທຸກຄົນ ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ແລະກໍຕ່າງປະເທດເດີພີ່ນ້ອງເດີເນາະ ທີ່ເຂົ້າມາຮັບຊົມຄລິບບ່າວນິວໂດຍຕະຫຼອດມາ ແລ້ວກໍສົ່ງແຮງກຳລັງໃຈມາໃຫ້ບ່າວນິວໂດຍຕະຫຼອດມາເນາະ. ວັນນີ້ກໍຂອບມົກຂອບໃຈຫຼາຍໆ ພີ່ນ້ອງເອີຍ. ເດີນທາງມາສອງຄົນເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍ ກຳລັງດຳເນີນການຜ່າຕັດນັ້ນນີ້ຢູ່ພີ່ນ້ອງເອີຍ ໃສ່ເລືອດແລ້ວ ແລ້ວກໍເຂົ້າຫ້ອງຜ່າຕັດພີ່ນ້ອງເອີຍ. ໄປພີ່ນ້ອງເອີຍ ພຸ້ນແຫຼະ ລອງຍ່າງໄປເບິ່ງພຸ້ນແຫຼະເນາະພີ່ນ້ອງເນາະ ເປັນຈັ່ງໃດ ເຂົ້າໄປຢ້ຽມໄປຢາມເພິ່ນກ່ອນພີ່ນ້ອງເອີຍ. ພ້າວແຮງ ທ່ານໝໍໃຫຍ່ເພິ່ນໂທຫາພີ່ນ້ອງເອີຍ ກໍເລີຍວ່າພ້າວ ແລ້ວກໍພ້າວແລ່ນອອກມາ ເລີຍບໍ່ໄດ້ຊື້ຮອດເຂົ້າຮອດນ້ຳ ບາດນີ້ກໍຍັງບໍ່ໄດ້ກິນຮອດເຂົ້າຮອດນ້ຳພີ່ນ້ອງເອີຍເນາະ. ໄປພຸ້ນແຫຼະພີ່ນ້ອງເອີຍ ຍ່າງເຂົ້າໄປເບິ່ງຢູ່ໃນພຸ້ນແຫຼະພີ່ນ້ອງເອີຍ ເປັນຈັ່ງໃດເນາະ. ໄປ ໄປ ພີ່ນ້ອງເອີຍ ບາດນີ້ເນາະ ໃສ່ ປັບມຸມກ້ອງກ່ອນ ພີ່ນ້ອງເອີຍເນາະ ແດດແຮງ ພີ່ນ້ອງເອີຍ. ເອົ້າ ພີ່ນ້ອງເອີຍເນາະ ເມື່ອກີ້ນີ້ທາງນ້ອງ ໂດຍ ນ້ອງຫຍັງ? ນ້ອງຕ້າໂທມາເມື່ອກີ້ນີ້. ໂອ້ ວ່ານ້ອງບອຍໄປແລ່ນເລື່ອງພຸ້ນນະ ອັງຄານໜ້າຈັ່ງຊິໄດ້ຜ່າຕັດ. ໂອ້ ເພິ່ນເວົ້າໃດ໋. ຂ້ອຍວ່າຄັນໜ້າໃສ ຂ້ອຍຄຸຍກັບໝໍຄືອັນ ມື້ນີ້ ຄືຊິພ້ອມຂຶ້ນຄຽງແລ້ວວ່າ. ໂດຍ ກີ້ນີ້ບ່າວນິວກັບບ່າວຍາວເຂົ້າໄປຫ້ອງ ລົມກັບດັອກເຕີໃຫຍ່ເນາະ. ແມ່ນ ເພິ່ນວ່າ 1 ໂມງຈັກໜ້ອຍນີ້ ເພິ່ນວ່າຫາແຕ່ອອກມາດຽວນີ້ແຫຼະພີ່ນ້ອງເອີຍເນາະ. ແຕ່ວ່າທາງບ່າວຕ້າເພິ່ນໄປລົມກັບໝໍ ເພິ່ນວ່າວັນອັງຄານໜ້າວ່າຊັ້ນເນາະ. ທາງນ້ອງເພິ່ນໄດ້ຍິນຜູ້ນັ້ນເວົ້າ. ຜູ້ໃດ? ນ້ອງບອຍແຫຼະ. ໂອ້ ແຕ່ວ່າທາງບ່າວນິວກັບບ່າວຍາວເຂົ້າຫ້ອງສ່ວນໂຕກັບ ທ່ານໝໍໃຫຍ່ແລ້ວພີ່ນ້ອງເອີຍ ຖືວ່າຈັກໜ້ອຍນີ້ແຫຼະ ທາງບ່າວນິວກໍແລ່ນເອົາເລືອດຢູ່ ຕຽມເອົາມາໃສ່ນະພີ່ນ້ອງເນາະ. ຕອນນີ້ລະມີແຕ່ລໍເລືອດ. ໂດຍ. ກໍລໍເວລາທີ່ເພິ່ນ ເຂົ້າການ ໂດຍ ເພິ່ນກຳລັງກິນເຂົ້າຢູ່ ຕອນບ່າວນິວເຂົ້າໄປກໍໄດ້. ເລືອດກໍບໍ່ໄດ້ລໍດອກ ມີແຕ່ລໍເພິ່ນເອົາຂຶ້ນຄຽງ. ໂດຍ ເລືອດກັບບ່າວນິວນີ້ແຫຼະ ກັບບ່າວຍາວແຫຼະ ຊິຈວດໄປເອົາເອງເລີຍພີ່ນ້ອງເອີຍ ຢູ່ສູນເລືອດກາແດງມັນພຸ້ນແຫຼະພີ່ນ້ອງເອີຍເນາະ. ຢູ່ໃສ ເຈົ້າຈັກຢູ່ບໍ່? ຮູ້ຢູ່ ກະເອົາບ່າວແຮມແຫຼະໄປນຳແດ່. ໂອເຄ ເອົາບ່າວແຮມເປັນຕົວປະກັນບໍ່? ແມ່ນ ເອົາບ່າວແຮມເປັນຕົວປະກັນພີ່ນ້ອງເອີຍ. ຫາກກໍບໍ່ຍາກດອກ ບ່າວແຮມກັບບ່າວນິວກໍຖືວ່າເປັນໝູ່ກັນ ກໍສະໜິດກັນເຕີບໜຶ່ງຢູ່ ເນາະ. ໂດຍ ກໍຊິໄດ້ໃຫ້ລາວຢູ່ໄດ້ນີ້ພີ່ນ້ອງເອີຍເນາະ. ໂດຍ ກໍໃຫ້ລາວຢູ່ກິນນ້ຳກິນໃນລາວ. ໂອ້ ຄັນບໍ່ໄດ້ລາວນີ້ກໍ ມື້ຄືນລາວກໍເຂົ້າມາເບິ່ງຊ່ອຍໄດ໋. ອໍ ລາວມາຢ້ຽມຢູ່ໄດ໋ ລາວຍ່າງຫຼົບໄປຫຼົບມາລາວ. ຖ້າບໍ່ໄດ້ລາວນີ້ກໍຍາກເຕີບໄດ໋ພີ່ນ້ອງ. ຍາກເຕີບແຫຼະ ເພາະວ່າບໍ່ມີຄົນເຮົາແລ່ນໃນນີ້ລະຍາກເຕີບແຫຼະ. ແມ່ນ. ມີອາໄສທາງບ່າວແຮມເພິ່ນນັ້ນແຫຼະ ຂໍຂອບໃຈລາວຫຼາຍໆ ໂດຍ ພີ່ນ້ອງເນາະ. ຂອບໃຈທາງບ່າວແຮມນຳເນາະ. ເອົາ ພີ່ນ້ອງເອີຍ ມີແຕ່ວ່າແນວນັ້ນແຫຼະ ທາງຕອນນີ້ກໍມີແຕ່ຄືບ່າວຍາວໄດ້ແຈ້ງ ລໍການຜ່າຕັດເນາະ. ຄລິບເມື່ອວານນີ້ແຫຼະພີ່ນ້ອງ ວ່າຕອນແລກເພິ່ນວ່າຊິຜ່າ 8 ໂມງ. ໂດຍ. ແລະທີ່ນີ້ແຫຼະ ເພິ່ນໂທມາບອກບ່າວຍາວແຫຼະວ່າ ເລື່ອນ 1 ໂມງ. ເລື່ອນໄປ 1 ໂມງ ເພາະວ່າມີເດັກນ້ອຍ. ໂດຍ. ເດັກນ້ອຍ ຕອນນີ້ເດັກນ້ອຍເພິ່ນຜ່າຕັດ ຮຽບຮ້ອຍແລ້ວ. ຮຽບຮ້ອຍແລ້ວ. ໂດຍ. ເດັກນ້ອຍ ຍັງເຫຼືອອີກຜູ້ໜຶ່ງ. ໂດຍ. ຫາກແລ້ວແຫຼະ ຜູ້ໜຶ່ງກໍໄດ້ 1 ໂມງຮຽບຮ້ອຍເລີຍບາດນີ້ພີ່ນ້ອງເອີຍ ແນ່ໆແຫຼະ. ມີແຕ່ຕຽມທາງນ້ອງແຕ່ເນາະ ແຕ່ ມີແຕ່ວ່າໃຫ້ພີ່ນ້ອງ ຫຼືວ່າພໍ່ແມ່ພີ່ນ້ອງ FC ຢູ່ໃກ້ຢູ່ໄກມາດ້ວຍຕົນເອງ ຫຼືວ່າ ຢາກມາຢ້ຽມດ້ວຍຕົນເອງເນາະ ມາຢ້ຽມດ້ວຍຕົນເອງ ມາໃຫ້ກຳລັງໃຈນ້ອງເພິ່ນກໍຍິນດີແຫຼະພີ່ນ້ອງ. ຍິນດີເປັນຢ່າງຍິ່ງເນາະ ມາເບິ່ງລູກເບິ່ງຫຼານ. ຕອນນີ້ກໍມີແຕ່ສົ່ງກຳລັງໃຈໃຫ້ເພິ່ນນັ້ນແຫຼະພີ່ນ້ອງເອີຍເນາະ ເພາະວ່າ ໂດຍ ການຜ່າຕັດນະເນາະ ຜ່າຕັດກະເລື່ອງໄດ້ຈ່າຍແຫຼະ ຈັ່ງວ່າກັນທີຫຼັງເດີພີ່ນ້ອງ. ໂດຍ. ເພາະວ່າເພິ່ນສະດວກບໍ່ໄດ້ໃຫ້ເພິ່ນຕັດ ຜ່າຕັດ ລີ້ນພັນກັນເດີ ຍັງບໍ່ໄດ້ກິນເຂົ້າພີ່ນ້ອງເອີຍ. ໂດຍ. ໃຫ້ເພິ່ນຜ່າຕັດຮຽບຮ້ອຍແລ້ວຈັ່ງວ່າກັນພີ່ນ້ອງເນາະ. ໂດຍ. ບໍ່ຢາກສົ່ງມາແຈ້ງລາຍລະອຽດອີກທີເນາະ. ນ້ອງນີ້ກໍຍັງບໍ່ໄດ້ເຫັນໜ້າເພິ່ນເທື່ອພີ່ນ້ອງ ເພາະວ່າບໍ່ຢາກແລ່ນນຳໝໍ ນຳໝໍໃຫຍ່ເພິ່ນ. ມາຮອດແລ້ວກໍເຂົ້າຫາດັອກເຕີເລີຍ ຫຼືວ່າໝໍໃຫຍ່ເລີຍພີ່ນ້ອງເອີຍ. ກໍຍັງບໍ່ໄດ້ເຂົ້າໄປຢ້ຽມຊ້ຳ ນີ້ແຫຼະຈັກໜ້ອຍເນາະພີ່ນ້ອງເນາະ ຈັ່ງຊິເຂົ້າໄປຢ້ຽມອີກ. ໄປຊະ ເຂົ້າໄປເລີຍບໍ່? ຢູ່ ໄປ ໄປ ໄປ. ໂດຍ ໂດຍ. ໃສ່ກັບເຂົ້າຈ້ະ. ໄປພີ່ນ້ອງເອີຍ ດຽວຍ່າງເຂົ້າໄປຢ້ຽມຢາມກ່ອນບາດນີ້. ເອົ້າ ມາພໍ້ກັນຢູ່ນີ້ກໍບໍ່? ສະບາຍດີ. ໂດຍ ໂດຍ ໂດຍ. ໂອເຄ. ຊິເອົາສົບໄປສົ່ງບໍ່? ແມ່ນ ຊິໄປສົ່ງຝັ່ງໄທ ຄົນໄທ. ໂອ້ ໂດຍ ໂດຍ ໂອເຄ ໂອເຄ. ໃຊ່ນີ້ແຫຼະເນາະ ນີ້ແຫຼະນີ້. ອັນຕົວນີ້ແລ້ວຊິຊື້ເອົາໃໝ່ດອກ. ຖືວ່າໂຮງໝໍກໍກວ້າງຂວາງດີພີ່ນ້ອງເອີຍ ກວ້າງແຮງ. ແນມແລ່ນນີ້ກໍເຫາະຮອບໜຶ່ງພຸ້ນແຫຼະພີ່ນ້ອງເອີຍ. ໃສອັນນີ້ ໃຜອັນນີ້? ເອື້ອຍ ອັນນີ້ກໍມາບໍ່? ໂອ້ ສະບາຍດີ. ໂດຍ ໂດຍ ໂດຍ. ສະບາຍດີ. ມາຢ້ຽມຫຼານບໍ່? ມາກັບໃຜ? ມາຜູ້ດຽວ. ຈວດຜູ້ດຽວເລີຍ. ປາດໂທ້ ຖ່າຍຄລິບແລ້ວ ພາກັນມານັ່ງນີ້ແຫຼະ. ໂດຍ ມາແຕ່ເຊົ້າພຸ້ນບໍ່? ມາເພື່ອເຮົາຂີ່ລົດກໍມາຮອດປະມານ 9 ໂມງເນາະ. ປະມານ 9 ໂມງແຫຼະເຮົາມາຮອດ. ໃສບໍ່ຕ້າໄປຖາມເລື່ອງຜ່າຕັດວ່າມື້ໃດເກາະ? ບໍ່ຖາມ ບໍ່ໄດ້ໄປຖາມ. ອ້າວ ທີ່ຜົວນ້ອງແຕເວົ້າໃຫ້ຟັງ. ໂອ້ ພີ່ ຫ້ອງພີ່ ຜົວນ້ອງແຕນັ້ນແລ່ນໄປຖາມບືໆມາວ່າ ເລືອດບໍ່ທັນມາລະວ່າ. ໂອ້ ເພິ່ນວ່າ ມີແຕ່ບັດນີ້ຫາຮຽບຮ້ອຍແລ້ວ ຈັກໜ້ອຍ 1 ໂມງ. ເພາະວ່າໝໍບອກເຮົາແນວນີ້ລະວ່າ ແມ່ນ ບໍ່ທັນ ເປັນວັນອັງຄານນະ. ເພິ່ນແລ່ນມາລະໂທຫາວ່າຍາວແນ່ໆ ເພິ່ນວ່າ. ເລີຍໂທຖາມເບິ່ງອ້າຍຍາວວ່າ ເພາະວ່າອ້າຍຍາວລາວແລ່ນຢູ່. ໂດຍ ຮຽບຮ້ອຍແລ້ວ ບໍ່ຍາກດອກບາດ. ອາຍຸ ບໍ່ ເຮົາມາເຫັນໜ້າຕານ້ອງເພິ່ນຍິ້ມແຍ້ມແຈ່ມໃສ ກໍຄືວ່າເຮົາກໍເບົາໃຈຊີ້. ໂດຍ. ມາຢູ່ພຸ້ນລະມີແຕ່ໄຫ້ກັບໄຫ້ ຜູ້ຢູ່ນຳກໍຊິໄຫ້ນຳ. ເຂົ້າໄປຢ້ຽມເພິ່ນກ່ອນ. ໂດຍ ບ່າວຕ້າມາຜູ້ດຽວບໍ່? ບ່າວຕ້າກະ ໄປເອີຍນາງ ໄປ ເຂົ້າໄປເບິ່ງນຳກັນ. ເອີຍນາງກໍເປັນຫ່ວງ ໄກເດ້ພີ່ນ້ອງເອີຍ ຈາກບ້ານລາວມາພີ້ ປ້າ ລົດໂດຍສານຊ້ຳມາກໍບໍ່ ໂດຍສານບໍ່? ແມ່ນ ລົດຈັກກໍບໍ່ກ້າມາ. ຊິມາຢູ່ນຳຫຼານ. ກໍຟັງເບິ່ງນີ້ແຫຼະ ເພາະວ່າທາງເຮືອນກໍຊິປະອີ່ຫຼ້ານ້ອຍກໍບໍ່ໄດ້ເນາະ ເນາະ ມັນຍາກ. ໂດຍ ກໍຢູ່ເພິ່ນຜູ້ດຽວເດ້ຊະ. ໂດຍ ຈັ່ງໃດກໍຈອງເດີລູກສາວເດີ ຫຍອກລາວພີ່ນ້ອງເອີຍ. ໂດຍ ໂດຍ ສະບາຍດີເດີບ່າວບອຍ. ສະບາຍດີ ສະບາຍດີ. ຄືວ່າເພິ່ນເມືອຫຼາຍຄູ່ຫຼາຍຄົນແລ້ວພີ່ນ້ອງເອີຍ. ເປັນໃດ? ຕຽມຈະຂຶ້ນສຽດ. ຖືວ່າ 1 ໂມງເດີ. ຕຽມນະ ຕຽມໂຕ ບ່າຍໂມງເດີ ຈະແລ່ນໄປເອົາເລືອດເອົາຫຍັງ. ໄປຖາມຫຍັງມາກິນ ຄື ຄືວ່າວັນຄ້ານຜູ້ວ່າຊັ້ນ ໄປຖາມກັບໃຜ? ເພາະວ່າບ່າວນິວເລີຍວ່າໄປຖາມເພິ່ນເບິ່ງ ເຮົາກໍໄປ ເຮົາໄປແລ້ວຍົກເລີກແລ້ວຫັ້ນນະ ການຜ່າຕັດ. ຍົກເລີກແລ້ວ. ແມ່ນ. ແຕ່ກີ້ນີ້ຫາຍຫ່ວງແລ້ວ ເຂົ້າໄປລົມກັບດັອກເຕີໃຫຍ່ເພິ່ນແລ້ວ ຖືວ່າເປັນມື້ນີ້ 1 ໂມງເດີ. ຕຽມໂຕຕຽມໃຈໄວ້ໃຫ້ດີ ບໍ່ຕ້ອງຕື່ນເຕັ້ນເດີ. ສະບາຍດີທັງນ້ອງມິວ. ໂດຍ ໂດຍ ໂດຍ. ສະບາຍດີທັງນ້ອງເພິ່ນເທື່ອໜຶ່ງເນາະ. ນອນພັກຜ່ອນເດີຈັກໜ່ອຍເດີ. ຕຽມໂຕເຂົ້າ. ໂອ້ ນີ້ເດ້ ອົດອາຫານ ແລະ ເຄື່ອງດື່ມ. ໂອເຄ ຕຽມເຂົ້າການຜ່າຕັດແລ້ວນີ້. ຕຽມພ້ອມອັນນີ້ບໍ່? ປະມານບ່າຍໂມງ. ປະມານບ່າຍໂມງບໍ່? ໂອ້ ສະບາຍດີ. ເປັນຫຍັງດອກນະ. ມາຮອດເນາະ. ຕອນນີ້ອົດເຂົ້າຕັ້ງແຕ່ຈັກໂມງ? 10 ໂມງກາງຄືນ. ແຕ່ 10 ໂມງກາງຄືນ ຖ້າດຽວນີ້ຍັງບໍ່ໄດ້ກິນເຂົ້າ ເພາະວ່າເພິ່ນໃຫ້ກະຕຽມເດ້ເນາະ. ແມ່ນແຫຼະ ຈັກໜ່ອຍເພິ່ນໄປຜ່າຕັດ ຫຼືວ່າຕົດເພິ່ນເຮັດແນວໃດ? ມັນໄມ່ໄດ້. ເອົາຊັ້ນລະເດີ ສູ້ໆ ບໍ່ຕ້ອງຕື່ນເຕັ້ນ. ມາກະໂອເຄແລ້ວ ພໍດີເຂົ້າໄປລົມໝໍເພິ່ນແລ້ວ. ຄວາມຮູ້ສຶກເຈົ້າເປັນຈັ່ງໃດ? ປະມານບ່າຍໂມງ ແຕ່ບໍ່ມີຫຍັງ ແຕ່ວ່າເລືອດຈະຕົກເນາະ. ເລືອດຕົກເພີ່ມອີກຖົງໜຶ່ງ. ຈັກຊິມີຈັກຖົງແລ້ວ ແຕ່ວ່າໄດ້ຖົງໜຶ່ງກໍດີ. ກໍດີ ກັນໄວ້ເດ້ ດີກວ່າບໍ່ໄດ້. ຖ້າບໍ່ມີຈັກທີນະ ຍັງເຕັງເນາະ. ການຕິດຕໍ່ເລືອດກໍບໍ່ແມ່ນເລື່ອງງ່າຍ. ຍັງເຫຼືອຖົງດຽວສຸດທ້າຍ ກຣຸບ A ກໍໄດ້. ໃຊ່ ເຈີ AB ເຂົ້າໄປ. ໂອ້ ແຮງໜັກອັນນະ. ແຕ່ວ່າເລືອດຍັງບໍ່ພໍ ຍັງບໍ່ໄດ້ຖາມເລືອດພໍ່ເດ້ເນາະ ເວົ້າໄດ້ເນາະ. ໂອ້ຍ ພໍ່ກໍເອົາເລືອດອອກບໍ່ໄດ້ດອກຫັ້ນ. ໂອ້ຍ ມັນບໍ່ມີແຮງ ຈັກເລືອດດີບໍ່ດີກໍຍັງບໍ່ຮູ້ຫັ້ນນະ. ແມ່ນ ແບບວ່າກວດເບິ່ງວ່າ ມັນກໍຍັງບໍ່ຮູ້ເນາະ. ແມ່ນ ຄະແນນຄົນຕຸ້ຍພີມີແຮງນີ້ ຄືບ່າວນິວນີ້ໄດ້ຢູ່ນີ້. ຄະແນນວ່າມັນຄືກັນ ບ່າວນິວນີ້ ຕ່າງເບິ່ງນີ້ O ໄດ໋. ແຕ່ກີ້ມັນບໍ່ໄດ້ອີກ. ແຕ່ວ່າຄົນຕຸ້ຍແບບບ່າວນິວນີ້ເອົາອອກງ່າຍ. ສະບາຍມາກ. ບ່າວຍາວເດ້ ເຮົາກໍເຄີຍເຫັນແລ້ວ. ບ່າວຍາວ ບໍ່ໄດ້ ເຮົາບໍ່ໄດ້ເຄີຍບໍລິຈາກ. ເຄີຍບໍ່? ບ່າວຍາວກໍໄດ້ຢູ່ ແຕ່ກໍຊິຫຼຸດໂຊມລົງແຮງແຫຼະ. ເອົາ ລາວຈ່ອຍເດ້. ຂະໜາດວ່າເຮົານີ້ເອົາອອກກໍປ້າວິນຫົວວຶນໆຢູ່ໄດ໋ ເຫຼືອງເຂົ້າໂລດໄດ໋. ຍັງບໍ່ເຄີຍ. ກໍຢາກລອງເບິ່ງຢູ່ນະ ເພາະວ່າເຮົາຖ່າຍເລືອດອອກອີ່ຫຼີ ແມ່ນແຫຼະ ປ່ຽນເລືອດອອກ ຄືຜູ້ຍິງລະໄດ້ປ່ຽນຕະຫຼອດເດ້. ແມ່ນຜູ້ຊາຍ ຜູ້ຊາຍບໍ່ເຄີຍໄດ້ປ່ຽນ. ໂອ້ ຄັນບໍ່ແມ່ນມີດປາດມືກໍບໍ່ໄດ້ປ່ຽນຈັກເທື່ອລະ. ວ່າແມ່ຍິງວ່າຖ້າແບບວ່າການຄອດລູກບໍ່ ອີ່ຫຍັງຊີ້ເນາະ ເປັນປະຈຳເດືອນເດ້. ປະຈຳເດືອນແດ່ ຄອດລູກແດ່. ແຕ່ກໍໜ້າຊິໄດ້ຢູ່ດອກ. ໄດ້ຢູ່ ແຕ່ກະຊິເມື່ອຍຢູ່. ແຕ່ວ່າເຄີຍກວດເລືອດບໍ່ເຈົ້າ? ຍັງບໍ່ຮູ້ຢູ່ວ່າເຈົ້າຂອງເລືອດອີ່ຫຍັງເລີຍ. ເອົ້າ ບໍ່ຮູ້ເລືອດເຈົ້າຂອງ. ໂອ້ ແມ່ນ ກໍຍັງບໍ່ຮູ້ຄືກັນ ເພາະວ່າເຮົາບໍ່ເຄີຍກວດເດ້. ເຄີຍຢູ່ເວີຍ. ເຄີຍ ແຕ່ມັນລືມ. ເຄີຍເບິດທຸກຄົນເລີຍ. ບໍ່ຈື່ເນາະ ເຄີຍ ແຕ່ເຮົາກໍບໍ່ຈື່ ບາດນີ້ມັນເຖິງ. B ນີ້ເດ້ຂ້ອຍ. B ບໍ່? ຂ້ອຍ B ກຸ່ມ B. ໃຄຢູ່ ເປັນນຳຢາ AB ຢາ AB ນີ້ ປ້າໂທ້ ເປັນຈັ່ງໃດ? ຫາຍາກບໍ່? ມັນຫາຍາກ. ເອີ B ແລ້ວກໍ A. ເອີ ມັນກໍມີແຫຼະ. ແຕ່ວ່າມັນມີເລືອດກຸ່ມໜຶ່ງທີ່ວ່າເຂົ້າກັນໄດ້ ແຕ່ເຮົາບໍ່ຮູ້ວ່າອີ່ຫຍັງ ເຮົາລືມໄປ. A ກັບ B ແລ້ວເຂົ້າກັນ. ຄືເຈົ້າ A ເນາະ ເຮັດ A ແມ່ນບໍ່? ກຸ່ມ A ບໍ່? A ເພິ່ນໝໍກວດອອກມາ. BA ບໍ່? ເປັນບ້າ BA ມາແຕ່ໃສ? BA ລາວເວົ້າກັບກັນເດ້. ຫາກໝໍໃຫຍ່ກາຣັນຕີມາແລ້ວວ່າເປັນ A ເດ້ ເຮົາເຂົ້າໄປຖາມກະ. ນອນຢູ່ແລ້ວວ່າເຕັມທີ່ບໍ່? ເຈັບຕອນເດິກ. ນອນຊະ ຈັກໜ້ອຍນອນເດີ. ເພາະວ່າອາກາດມັນເຢັນເດ້ເນາະ ມັນກໍຕ້ອງເຈັບຢູ່ແລ້ວ. ເອີ ແມ່ນແລ້ວ ພັກຜ່ອນລະ. ອີກຊົ່ວໂມງດຽວ. 2 ໂມງກວ່າ. ຕອນນີ້ກໍ 12 ໂມງບໍ່? ໜາວບໍ່ຄືນນີ້? ວ່າຊ່ວງບ່າຍໂມງເນາະ. ຮະ? ໜາວມັນປົກບໍ່ໝົດເນາະ ເຢັນຈ້ວຍໆ. ເພາະວ່າຂາເຮົານີ້ມັນຍໍຂຶ້ນ ຜ້າຫົ່ມມັນປິດບໍ່ສະໜິດ ມັນກໍເຢັນໄດ້ບັດນີ້ບໍ່? ໂອ້ ມື້ຄືນນີ້ 11 ອົງສາ. ໜາວນະ. ໜາວເນາະ. ເອີ 11 ອົງສາ ແນວເຮົາຢູ່ໃນເຮືອນກໍຍັງບຶບໆໆເຂົ້າ. ເອົາ ລໍຈັກໜ້ອຍພີ່ນ້ອງເອີຍ ດຽວສັ່ງວ່າກັນພີ່ນ້ອງເອີຍເນາະ. ມີແຕ່ວ່າຜ່າຕັດ ທັງຜູ້ປ່ວຍຜູ້ພໍ່ຢ່າຟ້າວໄປໃສເດີ ເບິ່ງກັນກ່ອນເນາະ. ເປັນພໍ່ໄປທາງໃດບໍ່ໄດ້ເດ້ ໄປບໍ່ໄດ້ເດ້ ເນາະ ໄດ້ເບິ່ງຮອດຍາມຮອດເວລາເພິ່ນ. ທີ່ເພິ່ນໃຫ້ຈົດຫັ້ນຈົດນີ້ເນາະ. ແມ່ນ ເປັນພໍ່ເປັນເຮົາກໍບໍ່ໄດ້ມາຢ້ຽມຊິແບບເຮັດຫຍັງໃຫ້ບໍ່ໄດ້ເນາະ. ແມ່ນ. ເອົາ ເວົ້າອີກຈັກເລັກຈັກໜ້ອຍພີ່ນ້ອງ. ໂດຍ ຫາກກາຣັນຕີແລ້ວແຫຼະ ມື້ນີ້ຕ້ອງໄດ້ຜ່າຕັດແນ່ນອນພີ່ນ້ອງເອີຍ. ມານີ້ແລ້ວບໍ່? ຢູ່ໃກ້ເມຍ ໄປເຮັດດີ. ເອີ ເຮັດໃຫ້ໄດ້ກໍບັດໜຶ່ງ ຫອມແກ້ມ. ກ່ອນຊິເຂົ້າຫ້ອງ ກ່ອນຊິເຂົ້າຫ້ອງໄວ້. ຫອມແກ້ມສາວເມຍ. ເອີ ໃຊ້ເວົ້າກັນກວ່າ ຕັ້ງໃຈເດີເຮີ້ຍ. ສູ້ໆເດີເຮີ້ຍ ໄປເບິ່ງ ໄປເອົາ. ອ່ະ ຈັບໃຫ້ ອ່ະ ຈັບໃຫ້ ອ່ະ ຈັບໃຫ້ ເວົ້າມາ ຢາກຟັງຢູ່ເດ້ນີ້. ສູ້ໆເດີ ຮັກເດີ ກໍວ່າຊັ້ນແຫຼະ. ເປັນກຳລັງໃຈໃຫ້. ມັກເຮົາຢູ່ບໍ່? ຮະ ແພງເຮົາບໍ່? ແພງຊິຢູ່ນຳປານນີ້ເນາະ. ແມ່ນ. ເຮົາປະເມື່ອແຕ່ເຫິງແລ້ວຕິ ເຂົາບໍ່ແພງແລ້ວຕິ. ຊິສູ້ເພື່ອເຈົ້າເດີ. ຫອມແກ້ມ. ໂອ້ຍ ສາດວ່າເນາະ. ເອົາ ໂອເຄແລ້ວ ພໍແລ້ວ ພູມໃຈແລ້ວເຮົາ. ໂອ້ຍ ຜູ້ ນ້ຳຕາຈົນກ້າມໜ່ວຍ. ຕາຍ ອັນນີ້ຊຶກ. ນ້ອງເພິ່ນກໍມີຄົນຍ້ອງມາຫຼາຍຢູ່. ເອີ ແມ່ນຫັ້ນແຫຼະ. ແມ່ນ ເພິ່ນວ່າ ວ່າ ສ່ຳນີ້ແຫຼະເນາະ ຮັກແພງ ກັນດີແຫຼະເນາະ ບໍ່ປະບໍ່ຖິ້ມ ຈັບມືຈັບຫຍັງ ສະກ້າສະແດງອອກພຸ້ນລະເນາະ. ຍ້ອງຫຼາຍເດ້ນ້ອງບອຍ. ແມ່ນ FC ຍ້ອງຫຼາຍ ນ້ອງບອຍເພິ່ນນະ ແບບວ່າລາວກ້າສະແດງອອກ ຫຼາຍຜູ້ຫຼາຍຄົນເບິ່ງອອກວ່າຊັ້ນວ່າ. ໄຫ້ຍັກອັນນີ້ຮະ. ເອີ ດີໃຈເນາະ. ດີໃຈ ດີໃຈ. ຜົວໃຫ້ກຳລັງໃຈເນາະ. ດີໃຈພີ່ນ້ອງເອີຍ. ດຽວກໍຄົນກໍຜ່ານລະເອີຍ. ໄຫ້ຄືກັນຫັ້ນແຫຼະເນາະ. ພາກັນໄຫ້ເດ້ເຮີ້ຍ ໄຫ້ນ້ຳຕາເກີມໜ້ອຍ. ໂຍເນາະ ພາກັນໄຫ້ ມັນກໍຊິໄຫ້ຫັ້ນແຫຼ້ວ. ແມ່ນ. ພາກັນໄຫ້ ມັນກໍຊິໄຫ້ນຳກັນເບິດ. ເອົາເດີ ຂ້ອຍເອົາເສື້ອມາໃຫ້ເຈົ້າຢູ່ ມາປ່ຽນໃໝ່. ບໍ່ຕ້ອງຊຶ້ງກໍຢ່າ ຊິຮອດເຂົ້າຫ້ອງຜ່າຕັດແລ້ວ. ມີແຕ່ໃຫ້ກຳລັງໃຈໄດ້ເນາະ. ແມ່ນ. ສູ້ໆໄປແຫຼະເນາະ. ໂອ້ ດຽວມັນກໍຜ່ານ. ດຽວກໍຜ່ານພົ້ນໄປ. ທຸກຄົນມັນກໍຄືວ່າແບບມີອຸປະສັກ. ກັນ ແຕກຕ່າງກັນ. ພໍໄດ້ຍິນສ່ຳນີ້ເຮົາກໍມີແຮງແລ້ວ. ດີໃຈເຮົາແຫຼະເນາະ. ຕອນນ້ອງເພິ່ນໂທຫາກິນນີ້ວ່າວັນອັງຄານ ຕົກໃຈເລີຍ. ຄືວ່າເຮົາລົມແນວໜຶ່ງຕິ? ເຮົາກໍໄກ ເຮົາຄຸຍກັບອັນທ່ານໝໍເພິ່ນ ອັນຫາຊິວ່າງນີ້ນະ ວ່າປ່ຽນໄວວາແລ້ວນະ. ເປັນວັນໃໝ່ແລ້ວຕິ? ຄືວ່າເຮົາຫາຊິອອກຈາກມາຈາກຫ້ອງ. ຄືວ່າຄຸຍກັນຮຽບຮ້ອຍເນາະ. ຄືວ່າອີ່ຫຍັງມັນກໍປ່ຽນແປງໄປໄດ້. ໂອ້ ແມ່ນໆ. ມັນບໍ່ມີຫຍັງແນ່ນອນເດ້ເນາະ. ມັນບໍ່ມີຫຍັງແນ່ນອນເນາະ ມັນປ່ຽນໄປໄດ້. ບາງເທື່ອມີສຸກເສີນກວ່າເຮົາກະເອົາສຸກເສີນເຂົ້າກ່ອນຫັ້ນນະ. ແຕ່ວ່າບໍ່ມີ ເຮົາຄຸຍກັບເພິ່ນແຫຼະ ມີແຕ່ວ່າລໍເວລາປະມານ 1 ໂມງ ອີກຊົ່ວໂມງໜຶ່ງນະ. ແຕ່ເຮົາກໍຕ້ອງຢູ່ຈົນລໍຈົນກວ່ານ້ອງເພິ່ນຈະອອກມາແຕ່ຫ້ອງຜ່າຕັດພຸ້ນແຫຼະ. ບໍ່ໄດ້ຊື້ຫຍັງມາເດ້ ເພາະວ່າມາແບບ ມັນພ້າວເດ້. ເຂົ້າກໍຍັງບໍ່ໄດ້ກິນ. ຫາກິນເຂົ້າເລີຍ. ເຂົາໄດ້ໂທຫາຢູ່ໃສສະ ຮອດອັນຕະຫຼາດ. ຕະຫຼາດບໍ່ ແຕ່ບໍ່ມີເວລາຊື້ອັນນີ້ເລີຍ. ໂອ້ ເວົ້າທ່ານໝໍ ທາງທ່ານໝໍເພິ່ນກໍມີເລື່ອງຢາກລົມນຳເນາະ ກໍເລີຍວ່າຢາກຈວດໆມາແດ່. ເພິ່ນໂທຫາເຮົາຕັ້ງແຕ່ 8 ໂມງ ເພິ່ນວ່າເຂົ້າມາແລ້ວ ເຂົ້າມາໄວເດີ. ໃຫ້ກຳລັງໃຈກັນ ດຽວກັນ ເຊັດນ້ຳຫູນ້ຳຕາເລີຍເນາະ. ໃຫ້ກຳລັງໃຈກັນນະ ເພາະວ່າເຂົ້າໄປຫ້ອງຜ່າຕັດມັນກໍເຫິງ ເພື່ອຊິໄດ້ເຫັນກັນອີກເນາະ. ແລ້ວ ບໍ່ເຫິງດອກ ຊົ່ວໂມງປາຍ 2 ຊົ່ວໂມງ. ປະມານນີ້ ເນາະ. ເຮົາຕອນກັບເມຍເຮົາເຂົ້າພາລູກ ຄືເຮົາກໍຍັງໄຫ້ໃສ່ກັນເນາະ. ແມ່ນ ມັນແບບໜຶ່ງຢູ່ເດ້. ເມຍຈະຜ່າບໍ່? ເມຍຈະກະ ຜ່າ. ໂອ້ ອອກລູກແລ້ວຜ່າບໍ່ເມຍເຈົ້າ? ລູກແລກບໍ່? ເອົາ ໂອເຄເດີ ຂ້ອຍຊິໄດ້ຈົບຄລິບໄວ້ກ່ອນເນາະ. ຈັ່ງໃດກໍສູ້ໆ ຜົວຫອມແກ້ມປານນີ້ແຫຼະ. ເອົາ ສູ້ໆເດີທາງຜົວເດີ. ເອົາ ສະບາຍດີປ້າລຸງເດີ. ເອົາ ຊອດໃດຫັ້ນນະ? ສະບາຍດີເດີ. ເຄື່ອງໃຫຍ່ພຸ້ນແຫຼະ. ຊອດຕົວນັ້ນບໍ່? ຊອດຕົວນັ້ນແຫຼະ. ເອົາ ຢູ່ດີມີແຮງພີ່ນ້ອງເອີຍ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ ຢ່າເຈັບຢ່າຈົນ ລ່ຳໆລວຍໆເດີພີ່ນ້ອງເດີເນາະ. ບາຍບາຍ.